ຂະນະນີ້ຜົມຢູ່ໃນບຶງນ້ຳເອເວີເກດ ມັນເປັນທີ່ເວິ້ງວ້າງ ມີຈໍລະເຂ້ມາກມາຍ. ນີ້ຄືຈໍລະເຂ້ຕົວໜຶ່ງ ຕົວຜູ້. ຂະນະນີ້ເຮົາຢູ່ ກຳລັງເດີນທາງໄປເບິ່ງພູແຫຼມເນາະ ມາທາງນຳທັບໂດຍທາງຫົວໜ້າເນາະ ອອກໄປກ່ອນແລ້ວ. ບໍ່ເຫັນສົນແລ້ວ. ອັນນີ້ກໍແມ່ນໂຊເຟີລົດເຮົາເອງເນາະ ເປເມືອງມຸນເນາະ. ອັນນີ້ອ້າຍນ້ອງຫວຽດເຮົາ ພາອ້າຍນ້ອງຫວຽດເຮົາມາເບິ່ງ ເພິ່ນບໍ່ເຄີຍມາປະເທດລາວ. ບໍ່ເຄີຍມາ. ນອນນ້ຳແດ່ ເພິ່ນວ່າຊິມາສ້າງອັນນັ້ນຢູ່ນີ້ ອາຄານຢູ່. ພາຫົວໜ້ານອນນ້ຳເພິ່ນມາສຳຫຼວດ. ຜູ້ກອງເນາະ ຜູ້ກອງນຳໜ້າເລີຍ ຜູ້ກອງ. ກໍບອກໃຫ້ພີ່ວ່າທາງນີ້ດີສຸດ. ຕອນນີ້ເຮົາຄືກັບທາງໄປບ້ານເຂັມນີ້ເນາະ ມັນເປັນລົງໂຄ້ງເລັງເຄງ ເວລາເຮົາຍ່າງ ທ່ານອາດຈະລົ້ມຄຸ້ມກໍໄດ້ ເວລາທີ່ວ່າທ່ານບໍ່ລະວັງເນາະ. ທາງມັນເປັນພົມຊາຍ ມີຫີນປົນໜ້ອຍໜຶ່ງ. ນິດໜ້ອຍ. ໄລຍະທາງເຂົ້າມາປະມານ 4 ກິໂລແມັດຕໍ່ຊົ່ວໂມງ. ຖ້າເຮົາຍ່າງນີ້ອາດຈະໃຊ້ເວລາຢູ່ຊົ່ວໂມງໜຶ່ງ. ຕອນນີ້ເຮົາກໍມາເຖິງຈຸດພັກກ່ອນເນາະ ຈຸດພັກຜ່ອນຂອງເພິ່ນ ທີ່ວ່າເພິ່ນເຮັດສາລາພັກໃຈໄວ້ໃຫ້ເນາະ. ຜູ້ໃດອົກຫັກອົກຫຍັງກໍມາພັກແຖວນີ້ແຫຼະ. ຕອນນີ້ທາງອ້າຍນ້ອງຫວຽດເຮົາຫິວນ້ຳແຮງເນາະ ເພິ່ນມາຫຼິ້ນບັ້ງສູບກ່ອນຕອນນີ້. ກອກສະໄໝ ຝຣັ່ງປົກຄອງ ຝຣັ່ງປົກຄອງ. ຕອນນີ້ເຮົາກຳລັງເດີນທາງຂຶ້ນພູເນາະ ເດີ່ນໄພສົນຜ່ານມາຫຼາຍມື້ ມື້ທີໜຶ່ງ ກອງສຳຫຼວດເຮົາເນາະ ກຳລັງເດີນທາງເຂົ້າໄປ. ນີ້ທາງຫົວໜ້າເພິ່ນ ໄປເລີຍ ເລີຍ ເບິ່ງກ້ອງແດ່. ທາງມັນກະເປັນສີຊັນໆໜ້ອຍໜຶ່ງເນາະ ເຮົາຕ້ອງຍ່າງດ້ວຍຄວາມລະມັດລະວັງ. ຖ້າຫາກທ່ານປະໝາດອາດຈະມື່ນພະລາດລົ້ມໄດ້ເນາະ. ຫົນທາງນີ້ແນະນຳໃສ່ເກີບກະແລມໂປ່ງເນາະ ເພື່ອໃນການຈັບເກາະພື້ນ ຍຶດຕິດໜຽວແໜ້ນເນາະ ເພື່ອບໍ່ເປັນການມື່ນ. ຕອນນີ້ເຮົາມາເຖິງຈຸດແລ້ວເນາະ ອັນນີ້ອ້າຍນ້ອງຫວຽດເພິ່ນກຳລັງຖ່າຍຮູບເຊລຟີຢູ່ ກັບເສືອຕົວໃຫຍ່ ກັບເສືອວ່າຊັ້ນ. ຕອນນີ້ເຮົາມາເຈີເຕົ່າ ເຕົ່າງອຍ ຫົວໜ້າວ່າເຕົ່າງອຍ ງອຍອີ່ຫຼີ. ຕອນນີ້ເນາະ ເຮົາມາຮອດເຖິງຈຸດທີ່ວ່າຊົມວິວ ຫຼືວ່າສູງສຸດແລ້ວເນາະ. ນີ້ວິວເນາະ ສຸດຍອດຫຼາຍເນາະ. ໂອ້ຍ ວຽກຂຶ້ນມາເທິງງາມໆ. ກຳລັງຮອດເນາະ ຈຸດສູງສຸດເພິ່ນວ່າ ຄືຢູ່ຍອດມັນ ຈຸດສູງສຸດເພິ່ນວ່າ ຂອງເມືອງມຸນເນາະ. ພີ່ນ້ອງ ໂອ້ ດອຍສຸເທບ ຈຸດສູງສຸດ.